ໃສ່ນີ້ມັນໃຫ້ບໍ່ນ້ຳຕາເປັນ ຄົນຢູ່ເຮືອນມັນບໍ່ຢ້ານຈັກໜ້ອຍນະ ສ່ວນຫຼາຍຄັນແລງ ເລົ່າໄປເນາະ ໄດ້ຍິນເລົ່າໄປເນາະ ເຫຼັກກູຢູ່ຫັ້ນ ບາງມາລັກເອົາເຫຼັກກູຢູ່ຫັ້ນ ເອົາກະຖາງມາຊ່ວຍແມ່ນບໍ່ ແມ່ນສູບໍ່ ຍອດເທິງນະ ແມ່ນບໍ່ ບໍ່ແມ່ນ ເອົາດີໆ ບໍ່ຕ້ອງເກັບເອົາ ເອົາດີໆ ເຍອະໜັກອີກເດ້ ຊິຮັບລະຮັບ ແມ່ນບໍ່ ແມ່ນຢູ່ບໍ່ ມາຊ່ວຍນີ້ແມ່ ມາຊ່ວຍນີ້ແມ່ ແມ່ນສູບໍ່ ຮະ ເຂົາເຫັນສູແລ້ວ ບໍ່ຊ່ວຍນີ້ນະ ເຂົາຮັບເປັດເຫຼືອສູໄດ້ຊື່ ຮະ ແລ້ວກໍລັກປາຄຸຍເດີນະ ໂອ້ຍ ລາບນັ້ນອັນນີ້ນະ ເອົາໄປຈົມໜອງນ້ຳເລີຍໄປ ເອົາເສື້ອເປົ່າແລ້ວຖິ້ມໃສ່ໜອງນ້ຳ ມັນຕາຍກໍຢ່າມັນມາ ເອົາຫົວມັນເທົ່າເລີຍມາ ເອົາມາ ເອົາເປົ່າມາ ເຮັດອັນນັ້ນຊະ ເຮັດນັ້ນ ເສື້ອເປົ່າແລ້ວໄປຈຸ ເພາະວ່າໄກ່ເຮົາເປັດເຮົາກໍເສຍໄປຕະຫຼອດນະ ເອົາໄປນຳນີ້ເລີຍ ຫຼາຍຄົນເຫັນນະ ນີ້ ມັນເທົ່າເລີຍວ່າ ເອົາໄປຫຍິບກ່ອນ ຜົມໃຫຍ່ແມ່ ກໍບໍ່ເຫັນອັນນີ້ມາບໍ່ລາບນີ້ ມາບໍ່ລາບມັນລັກຕະຫຼອດນີ້ ເປັນແມ່ກຳມະກອນຍົກເຂົ້າຍົກນ້ຳຍົກຢູ່ຫັ້ນເດ້ ຕາຊຸເຮັດເງິນເຂົາເຮັດນີ້ເຂົາເຮັດນະ ຢູ່ເດີຫັ້ນເຂົາຍົກຫັ້ນແຮງຊຸມີແຮງແມ່ ກູເຫັນເຂົາເຮັດຢູ່ເດີຫັ້ນ ເອົາແຕ່ເສື້ອເປົ່າແລ້ວເອົາກ້ອນຫີນເສີ ໃຫ້ພໍນັກນັ້ນໄປຖິ້ມໃສ່ໜອງນ້ຳ ບໍ່ໃຫ້ຟູຂຶ້ນ ສູລັກເອົາສູໄດ້ຕີນ ສູໄດ້ເຮັດວຽກ ສູໄດ້ເງິນ ນັ້ນແຫຼະ ໄປ ເຮັດແບບນີ້ມັນງ່າຍເລີຍ ເດ້ ຖາມພວກນີ້ແຫຼະ ສອງຄົນນີ້ກໍແມ່ນວະ ຖາມດູ ນ້ອງດຽວຕິ ແມ່ນນອນວະ ແມ່ນ ຖາມດູ ຖາມດູ ພວກນີ້ກໍຄືກັນເລີຍ ຍ່າງລອບໄປລອບມານະ ເຂົ້າລົງໃກ້ເຮົາ ຄັນທີ່ມັນຕີແລ້ວຕີໃຫ້ມັນຕາຍ ຄັນທີ່ມັນຕີບໍ່ຕາຍແລ້ວກໍຢ່າມັນ ມັນເອົາ ມັນບໍ່ເຊົາຈັກເທື່ອລະ ແລ້ວເອົາໄປຕາຍຊະ ເພິ່ນກໍຍັງເຫັນດີລະ ແຕ່ວ່າເຮົາຕີບໍ່ຕາຍ ມັນເຮົາກໍເປັນໂທດຂຶ້ນມັນ ເວົ້າດີໆໃຫ້ມັນ ຄັນເຮົາຕີມັນບໍ່ຕາຍແລ້ວ ໂອ້ຍ ມັນຕາຍແລ້ວມັນກໍໄປເຮັດຄືເກົ່າເຮົາແຫຼະ ບ້ານນີ້ຕີລູກ ຮຽບຮ້ອຍ ເອົາເສື້ອເປົ່າເລີຍ ເອົາເສື້ອເປົ່າໄປຖິ້ມເລີຍເດີ ເຮັດນັ້ນເລີຍຊະ ຄ່ອຍເວົ້າໄປ ຫຼັກຫຼາຍເທື່ອແລ້ວ ເວົ້າມຶນນະເນາະ ຍາວຕະຫຼອດນະ ຊົ່ວແທ້ກໍ ຕອນມາບໍ່ເປັນ ຍັງມີແຮງລະເອັດນະ ພວກມັນຍົກເຂົ້ານະ ຍົກເຂົ້ານະ ໄອ້ເງິນມັນຕ້ອງຄຸຍມາເອົານະ ພວກມັນຍົກເຂົ້າຍົກເຂົ້າ ດີໆເດ້ ວ້າ ຕາຍຄົນນີ້ ເປັດສອງໂຕນີ້ ຈະຍັງບໍ່ຕໍ່ ເປັດສອງໂຕນີ້ ຈະເປັດຈະຕົວດຽວ ປ້ານອນລະບໍ່ໄດ້ຕົວດຽວນະ ຄວັນ ຄວັນ ບໍ່ ນ້ອງຍັງນ້ອຍ ນ້ອງໄປ ໄປ ມຶງວ່າມຶງຫົວ ຄັນເຂົາເຫັນໜ້າມຶງ ເຂົາປາດຄໍແທ້ ລັກ ລັກຄົນໃໝ່ ບໍ່ຕ້ອງມາລັກນີ້ນະເດີ ລັກ ເອົາແມ່ແພງມາລັກ ຮ້ານຄຳມັນແມ່ຄືທະນາຄານ ມັນໄດ້ເງິນຫຼາຍ ລັກໄປເປ້ເຂົາມາຄໍເຮີ ຍັບຄືກັນ ໂຕເຫັນບໍ່ ບ່ອນເຂົາຫາເງິນນີ້ ເຫັນບໍ່ ປ້ອມພູຫັ້ນ ຫຼາຍຄົນເຂົາໄປຢູ່ພຸ້ນໝົດ ຫາເງິນນະ ຕາຍກໍຢ່າມັນໄປຫັ້ນນະ ແລ້ວເຂົາໄປຂຶ້ນນີ້ ເຂົາໄດ້ເງິນໄດ້ຄຳນະ ຜູ້ມາເອົາຢູ່ນີ້ນີ້ ຈຳເປັນໄດ້ມາເອົາຢູ່ນີ້ ເອົາເປັນປານໄປນະ ນີ້ມັນມີແຕ່ຢ່າງດຽວຫັ້ນເລີຍ ເອົາໄປເກືອປາຫັ້ນ ບໍ່ວ່າປານີ້ມັນເອົາໂຕລະ ໄປ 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 ລົດຕຳເວລາເລີຍ ນີ້ແມ່ ນີ້ແມ່ ເປັນເລື່ອງອີກແລ້ວແຫຼະເນາະ. ນີ້ເດີ ລົດຈັກກັນນະ ລົດຈັກກັນນະ. ນີ້ເດີ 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 ເຂົ້າມາໃນພີ້. ຢ່າເບິ່ງນີ້ ເຂົາໄປຈອດໄກໆ ນັ້ນຈັ່ງຂຶ້ນມານີ້. ລົດຈັກນີ້ຫ້າມຢູ່ແຖວນີ້ ມາໄກໆນີ້ເລີຍ. ກູຈະໄດ້ເງິນນະ ກູມາຂໍໃຫ້ເຊຍເຮັດງານຂອງເຂົາເນາະ. ແລ້ວກໍກຸ້ມກິນເນາະ ເຂົ້າເນາະ. ເອົາບໍ່ ເອົາ ເຈັດກໍ ຕຳຫຼວດເຈັດກໍໄປຮັບຂອງເຂົານີ້ແຫຼະ. ຕອນນີ້ເຂົາຈັບໄດ້ເລີຍ ເມື່ອຍນີ້ນະ. ເຮັດຍ່ຽວຊົງໆແລ້ວ ເອົາຜ້າມາຕັດຍ່ຽວມືທີ່ແລ້ວ ຄົນນະ. ສູ້ຈື່ເດີ ບັດນີ້ເດີ ຄັນສູ້ລົງມານີ້ແລ້ວແມ່ນສູ້ສະເໝີ ແລ້ວແມ່ນ ໝູ່ສະເໝີເຂົາຈະເອົາອອກ. ຄືມື້ນັ້ນເຮົາຕີຄັ້ງນີ້ ງ່າຍນັ້ນເຮົາໄດ້ມາເຊັນຢູ່ໃນບ້ານ ເຮົາໄປສົ່ງໃຫ້ຕຳຫຼວດຫັ້ນ ສົ່ງແລ້ວ ສົ່ງໃຫ້ແລ້ວ. ເບິ່ງດູຮູບຍັງຢູ່ຫວາ? ບໍ່ແມ່ນ ບໍ່ແມ່ນໝໍນີ້ ເອົາເຂົາເບິ່ງເລີຍ ເຂົາກໍໃສ່ເໝືອນ ພໍດີໄປຊື້ສາຍໄຟມາປ່ຽນ ໄດ້ຜົນໝື່ນໜຶ່ງມາຮອດ ຕັບສາຍເຫດ ຈົນວ່າ ໂອ້ຍ ບໍ່ວ່າເລີຍ. ລັກເຄື່ອງໝົດບ້ານນີ້ແຫຼະ ເອົາເຄື່ອງໝົດບ້ານ ໝົດບ້ານລະ ເອົາເກັບເອົາວ່ານະ ມັນໝົດແລ້ວ. ເຮົາຄິດວ່າແມ່ນມີແຕ່ເຮືອນເຮົາ ບ້ານມາຈັບເບິ່ງ ຜູ້ໃດກໍຈົ່ມວ່າ ໂອ້ຍ ສາຍໄຟເສຍ ໄກ່ເສຍ ຕົວໝູກໍຍັງມາເອົາລະຍອມ. ເຮົາຕ່າງຄົນໄດ້ສະປອຍມາເດີ ສອງຄົນໄດ້ລັກສາຍໄຟມານີ້ນະ ແມ່ນບໍ່? ລັກເຄື່ອງຕະຫຼອດນະ ບໍ່ຫ້າມບໍ່ຊອບບໍ່. ຖາມເບິ່ງດູ ຄົນເອົາໄປຂາຍນະ ຖາມບ່ອນເອົາໄປຂາຍນະ. ຂາຍເບິ່ງ ເອີ ຜູ້ຂາຍຮ້ານຫວຽດບໍ່? ເອົາລົດໄປ ເອົາໄປຫາ ມັນ ຖ້າວ່າມັນ ມັນມີຫົວ ມັນຊື້ຫຼາຍເທື່ອແລ້ວ ມັນລັກຫຼາຍເທື່ອແລ້ວ ບາດນີ້ ຈົ່ງໃຫ້ສອງຄົນນີ້ໄປຫາເຈົ້າຂອງຮ້ານ ຫຼືວ່າ ພາໄປຫາເຈົ້າໜ້າທີ່ ໄປພ້ອມ. ເອົາໄປກູ້ກ່ອນ ເພາະມັນລັກເລີຍ ຄືສາຍໄຟເດ້ ໜຸ່ມ ສາຍໄຟນີ້ເຮົາໄປໃຊ້ບໍ່ລອດລະ ສາຍໄຟນີ້ເຮົາໄປເຈີນະ ບໍ່ລອດແລ້ວ ບໍ່ລອດເລີຍ ຕະຫຼອດນະ ໄປຕະຫຼອດນະ ມີແຕ່ມັນຕິດຕາມມັນເນາະ. ພໍດີມາກິນເຂົ້າຕອນແລງຫັ້ນ ມັນໄປແລ້ວມັນເປີດນັ້ນ ໄປເປີດ ມັນຕັດໄປແລ້ວ ນີ້ນະ. ຂອງເຮົາອັນຕະຫຼອດລະ ເປີດດີ ໆ ຖາມເບິ່ງຮ້ານຫວຽດ ຮ້ານ ເອົາໄປຂາຍອີກເລີຍ ເຂົາເຫັນຫຼາຍໆຄົນກໍ ເຂົາເຈົ້າໝົດເອົາລຸ້ນຮ້ານນັ້ນລະເດີ. ບໍ່ວ່າມື້ ມຶງຊອກເອົາມາໃສ່ໝົດຊະ. ຮ້ານນັ້ນລະກໍໝົດ ໄປຕໍ່ ໄປຕໍ່ກໍຂອງຮ້ານນັ້ນລະ. ເອີ ບາງນັ້ນເພິ່ນຂາຍອີກແລ້ວ ເພິ່ນຂາຍເອົາໃສ່ເຮົາອີກແລ້ວບັດນີ້. ເຮີ້ຍ ປ່ອຍບັກໜຶ່ງ ແລ້ວບັກໜຶ່ງເອົາສາຍໄຟມາໃສ່ກ່ອນ ເອົາ ສາຍໄຟນັ້ນດອກ ຊັ້ນດອກ ກໍບໍ່ຕ້ອງເປັນຫຍັງນະ ເດີ ຄືວ່າທາງທີ່ດີ ບໍ່ຕ້ອງມາລັກຢູ່ແຖບນີ້ແລ້ວ. ຖ້າພວກສູມາລັກແຖບນີ້ ເທື່ອເມື່ອສູຕາຍແທ້ໆ. ບໍ່ຕ້ອງ ບໍ່ ບໍ່ມີວ່າເທື່ອເມື່ອນັ້ນ ເພາະມັນຢູ່ນີ້ໝົດແລ້ວ ມື້ນີ້ມັນເພື່ອຊິເອົາໄປເພື່ອປາແລ້ວ. ເອົາເປົາ ໂອ້ ປາກຸກກົນຕຸ້ຍເອີຍ. ເອີ ຕຸ້ຍກໍມີໂອກາດໄປເລື່ອງປາແນ່ນັ້ນບໍ່ ກຸກກໍບໍ່ໄດ້ກິນປາ. ເຂົາມາ ບ່ອນທ່ອງທ່ຽວເຮົາບໍ່ໄດ້ໄປກິນນະ ໄປ ເລື່ອງປາ ກິນປາອີກ ປາໃຫຍ່ຂຶ້ນມານີ້ ໂອ້ ຄືຄັກ ເສີເປົາແລ້ວເອົາກ້ອນຫີນເສີນັ້ນ ເອົາໄປຖິ້ມຕົວໜອງນ້ຳແລ້ວຂຶ້ນມາແລ້ວ. ສອງບ້ານນີ້ແຫຼະ ອັນເອົາ ອັນເສົາໄຟຟ້າຢູ່. ຕຳຫຼວດ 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 ຄົນລ້ຽງບໍ່ນອນ ເຮົາປ່ອຍລະ ລ້ຽງເລີຍ ບາດນີ້ຫາກເອົາໄປມັນຊິໄດ້ເລີຍ. ຄັນສູກາຍນີ້ໄປນີ້ແມ່ນ ກາຍມາແຖວນີ້ແມ່ນ ກາຍທາງກໍຢາກ ກາຍທາງນັ້ນກໍຢາກ ສຸດຕາຍໃຫ້ກູແທ້. ເອົາໄປເທົ່ານັ້ນ ບໍ່ຕ້ອງມາຢຽບອີກນີ້ນະ ຄັນຢຽບແລ້ວສຸກໂຄ້ງມາທາງເຮືອນພຸ້ນ ອອກພຸ້ນ. ມາແຕ່ບ້ານນີ້ນະ ໄປບ້ານເລີ ເຂົາກໍບໍ່ແລ້ວ. ນີ້ນະ ມີແຕ່ຊິປ່ອຍແທ້ນີ້ນະ ເອົາມີດມາຕັດນິ້ວມືຖິ້ມ. ເອົາ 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 ນີ້ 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 ຕັດນິ້ວມື ຕັດນິ້ວມືຊະເດ້ ຫຼືວ່າຕັດຫົວ ຕັດເລັບຊະເດ້. ມາ ເອົາມາ ເຮົາຊິຕັດໃຫ້ກໍໄດ້ ບໍ່ເປັນເລີຍ. ໂອ້ໂຫ ໂອ້ໂຫ ບໍ່ ບັກອັນນີ້ ໂອ້ຍ ລະບຽບທະຫານນະ ນີ້ນະ ມັນຢູ່ເທິງ ໂອເຄ ມັນຢູ່ເທິງເໜືອເຮືອນເຮົານີ້ ຂອງມັນກໍເສຍ. ບໍ່ບາດແຕ່ຜູ້ເລີນະ ຜູ້ເລີກໍລັກໝົດນະ ບໍ່ບາດແຕ່ໄກ່ ບໍ່ບາດແຕ່ເຄື່ອງ. ຕັດນິ້ວມືຖິ້ມແລ້ວ. ມັນບໍ່ມີນະ ສອງຄົນເລີຍ. ເຮີ້ຍ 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 ມຶງວ່າມຶງເຊົາມຶງໄດ້ ມຶງຫ້າມມັນລັກ. ຖ້າວ່າຮູ້ວ່າສອງຄົນນັ້ນມັນມີພາໄປເມືອເອົາຫັ້ນ ຈັບໄດ້ສອງຄົນນັ້ນ ຖ້າວ່າບໍ່ໄດ້ນີ້ກໍຕັດນິ້ວມືຖິ້ມແລ້ວ. ຊ່ວຍດື້ໆເລີຍນະ ສາຍໄຟທາງບ້ານນີ້ນະ. ຫຼືວ່າຊິມັດນີ້ເລີຍ ຕັດຫູບໍ່? ໜ້າຄັນສູ້ຍັງມາອີກ ແລ້ວແມ່ນມາເອົາອີກ ແລ້ວແມ່ນສູ້ເບິ່ງເອົາເດີ ມືສູ້ນະ. ໄປຊອກເຫຼັກແຫຼມໆມາຊີ້ຫູເຂົາໄວ້ ຈື່ໄວ້ໄປ ເດີ. ຊີ້ຫູເຂົາ ຕັດນິ້ວມືແລ້ວນະ. ຊອກແລ້ວແມ່ນ ຕັດຫູເຂົາແລ້ວ. ທາງທີ່ດີ ສູບໍ່ຕ້ອງມາລັກແບບນີ້ແລ້ວ. ໂອເຄ ມາແລ້ວ ໂອເຄ ສູມາລັກເດີ ເມື່ອລະເຂົາເຫັນເຂົາຕັດນິ້ວມືຢູ່ແລ້ວ. ຄືມາ ຄືມາແລ້ວເຫັນກອງນີ້ມັນຕາຍເລີຍ. ເຂົາກໍຢູ່ບໍ່ ຖ້າບໍ່ຕີມືຕື່ມເຂົາຈະເຂົານັ້ນແຫຼະ. ມາເດີ ເມື່ອລະແມ່ນເຂົາຊິຕັດນິ້ວມື. ຖ້າເຫັນ ບໍ່ມາລັກແຖວນີ້ ຄັນລັກແຖວອື່ນກໍຢ່າ ບໍ່ມາລັກແຖວນີ້. ບໍ່ໄປລັກແຖວອື່ນແລ້ວນະ. ບໍ່ໄປແລ້ວນະ. ແຖວອື່ນກໍບໍ່ລັກແລ້ວ. ບໍ່ໄປແຖວອື່ນເລີຍ. ບໍ່ໄດ້ແລ້ວ ໄປລັກແຖວອື່ນນີ້ຈະໄດ້ເອົາໂທອີກ. ຕັດນິ້ວມືຖິ້ມແລ້ວ. ເຂົາຈະວ່າປານນີ້. ເອີ ໄປ ມາລັກຢູ່ບ່ອນນີ້ ແລ້ວບໍ່ຂໍເອົາ ຢາກກິນແລ້ວບໍ່ຂໍເອົາ ເຂົາໃຫ້ກິນ. ສຳຄັນຄືຕັດນິ້ວມືຢ່າງດຽວ. ບໍ່ຕັດນິ້ວມືນີ້ບໍ່ຍອມ ຄົນນະ. ຕີນມືກໍຄົບໝົດເລີຍ ບໍ່ເຮັດວຽກເຮັດງານ. ຕັດນິ້ວມືແລ້ວຖິ້ມແລ້ວນະ ຄົນນະ. ບໍ່ຍອມ. ເຂົາປ່ວຍແຮ່ງຮູ້ກວ່າເຮົານະ. ເຂົາປ່ວຍໄປບ້ານຢູ່ເລີຍ. ສຳຄັນນີ້ມີແຕ່ຕັດນິ້ວມືຢ່າງດຽວ. ມີໂຊກມີລາບກັບຄືນມາບ້ານໄປຊອກໄປເຮັດເຈົ້າເຮັດເຮືອນກະຫາຢູ່ຫາກິນ ຫາລູກຫາພໍ່ຫາ ເດີ ລູກເຈົ້າໄປນະ.